ເຈົ້າ ສະບາຍດີບັນດາທ່ານ ມາພົບກັບ VB Studio ເຊັ່ນເຄີຍເນາະ. ມື້ນີ້ພວກເຮົາຈະນຳພາບັນດາທ່ານໄປຊົມເນາະ ການແຫ່ເຂີຍ ຫຼືວ່າພິທີແຫ່ເຂີຍຂອງອັນນ່າ ພີ່ນ້ອງເນາະ ຄອບຄົວບຸນສຸກ. ດຽວນີ້ນັກຂ່າວຂອງພວກເຮົາກຳລັງຕິດຕາມເນາະ ຢ່າງໃກ້ຊິດເນາະ ກັບອັນນ່າ ພິທີແຫ່ເຂີຍ ທ່ານຫຼານຊາຍເນາະ ຕິ່ງໄຊຍະພອນ ບຸນສຸກເນາະ. ມື້ນີ້ກໍຖືວ່າຍາດຕິພີ່ນ້ອງ ທັງພາຍໃນຕ່າງປະເທດເນາະ ທັງຢູ່ໃນນະຄອນຫຼວງວຽງຈັນ ແລະກໍຕ່າງແຂວງ ໄດ້ມາເຕົ້າມາໂຮມກັນມື້ນີ້ເນາະ ຖືວ່າເປັນພິທີການທີ່ເບີກບານມ່ວນຊື່ນເນາະ. ກະຊັ້ນລາຍລະອຽດຈະເປັນແນວໃດນັ້ນເນາະ ທຸກຂັ້ນທຸກຕອນພວກເຮົາຈະເກັບເນາະ ພາບເດັດໆໄປໃຫ້ພີ່ນ້ອງຢູ່ຕ່າງປະເທດ ຫຼືວ່າຢູ່ຕ່າງແຂວງທີ່ບໍ່ໄດ້ມາຫັ້ນ ໄດ້ໄປຕິດຕາມຊົມກັນເນາະ. ໄປເບິ່ງພ້ອມໆກັນເລີຍພີ່ນ້ອງ. ສຽງແດ່. ເຈົ້າບ່າວມາແລ້ວເດີ ເຈົ້າບ່າວມາແລ້ວເດີ. ຫຼໍ່ທີ່ສຸດໃນປີ 2020 ຜູ້ດຽວນີ້ແຫຼະເນາະ. ພໍ່ເຈົ້າບ່າວຍັງຫຼິ້ນດົນຕີຢູ່. ແຕ່ແມ່ເຈົ້າບ່າວ. ອັນນີ້ໝໍແຄນໂອບີເດີ ເດີ ຂອງແທ້ ຂອງແທ້. ໂອ້ ໂອ້ ໂຢ ໂຢ ໂອ້ນ ມາແລ້ວ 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 ນາງສະໜົມມາແລ້ວ. ງາມທີ່ສຸດ ງາມທີ່ສຸດ. ມາແລ້ວ ມາແລ້ວ ມາແລ້ວ. ໂອ້ ໂອ້ ອ້າວ ມາແລ້ວ ມາແລ້ວ ເຂີຍມາແລ້ວເດີ ເຂີຍມາແລ້ວເດີ. ເງິນບໍ່ພໍແຕ່ງເຈົ້າຢ່າເສຍໃຈ ໄດ້ກັນແລ້ວຈະຫາມາແທນໃຫ້ ໄດ້ກັນແລ້ວຈະຫາມາແທນໃຫ້ ບໍ່ພໍເທົ່າໃດ ພໍ່ເຖົ້າຫຼຸດຜ່ອນໃຫ້ແດ່ເດີ. ຫຼາຍຄັບ. ຫຼືຈະກິນລະທາງໃນທາງນອກ. ຖ້າວ່າບໍ່ບອກແລ້ວມັນຈະນອກຕາມ. ໂອ້ໂຫ ເອົ້າ ອີລຸງໃຫຍ່ເຮົາເຮັດແລ້ວ ອີລຸງໃຫຍ່ເຮັດແລ້ວ ໄດ້ຫຼານໃພ້ນີ້ ດີໃຈແຮງນີ້ນະ ຕອນນີ້. ເອົ້າ ສິລະປະເກົ່າເດີ ເດີ ລຸ້ນ 1930. ເອົ້າ. ມື້ສັນວັນດີ ທຸກໆຄົນຂອງພາກັນແຫ່. ໂອ້ໂຫ. ວບາດນີ້. ກິນໃນແລ້ວມານອນນອກ ອັນນີ້ເຮົາຂໍບອກວ່າຢ່າໄປທຳເດີນາ. ກິນໃນແລ້ວມານອນນອກ ອັນນີ້ເຮົາຂໍບອກວ່າຢ່າໄປທຳເລີຍນາ. ລູກເຂີຍຕ້ອງກິນນອກນອນໃນ ລູກເຂີຍຕ້ອງກິນນອກນອນໃນ ຢ່າຄິດເພິ່ນໃຈລູກເຂົາລູກຄົນນະ. ນີ້ບ້ານເຈົ້າສາວເດີ ບ້ານເຈົ້າສາວ. ລູກຮັກລູກມັນຮັກກັນ ເລື່ອງອັນໃດຂອງມັນໃຜຊິໄປຮູ້ຈັກ. ລູກເຮົາລະມັນຮັກກັນ ເລື່ອງອັນໃດຂອງມັນໃຜຊິໄປຮູ້ຈັກ. ມັນຢາກມີເມຍກໍເພາະມັນຢາກມີລູກ ມັນຢາກມີເມຍກໍເພາະມັນຢາກມີລູກ ເວລາມັນຢາກ ພະແນກເຄື່ອງສຽງກວດກາດ່ວນ. ນ້ອງແອນກໍມາເດີ ເຈມກໍມາ. ຕາມສະບາຍເລີຍເດີ ອາຫານການກິນ. ຖືວ່າຂະບວນແຫ່ເຂີຍສຳເລັດເສັດສິ້ນເນາະ. ຕໍ່ໄປກໍແມ່ນບາສີສູ່ຂວັນ ຜູກແຂນໄພ້ເຂີຍ. ມີແຕ່ຄົນງາມໆ.